ວິທີແຕ່ງກິນຂອງຂ້າພະເຈົ້າງ່າຍໆເນາະ, ຂ້າພະເຈົ້າຈະບໍ່ໃຊ້ແກັສ ບໍ່ໃຊ້ໄຟຟ້າ ໃຊ້ແຕ່ດັງຖ່ານ ເພື່ອຮັກສາຄວາມຮ້ອນແບບເປັນທຳມະຊາດ. ຫຼັງຈາກນັ້ນກໍໄປເອົາປາຢູ່ໜອງ. ພ້ອມນັ້ນກໍເກັບເຄື່ອງປະກອບເນາະ ຕາມເມນູທີ່ທ່ານຕ້ອງການແຕ່ງໃນແຕ່ລະມື້. ສະເພາະຫົວຂ່າເນາະ ຂ້າພະເຈົ້າຈະຂຸດມາໄວ້ທິດລະຄັ້ງ ແລ້ວກໍໃສ່ຕູ້ເຢັນປະໄວ້. ໃນລະຫວ່າງການຕົ້ມເນາະ ເຮົາກໍຈະມີເວລາໄປເກັບຜັກ. ອັນນີ້ແມ່ນຜັກມ້າເນາະ ກຳລັງປົ່ງ ສວຍສົດງົດງາມ. ຈົ່ງເບີມັນໄວ້ແຕ່ເບີໜຶ່ງ ສອງໃບເນາະ. ໂອ້ ຄັກ. ອັນນີ້ແມ່ນຜັກສົ້ມພໍດີເນາະ ເອົາແຕ່ລ່ອງແວ່ນມາປູກ ແຊບຫຼາຍ ໃສ່ແກງປາ. ຂ້າພະເຈົ້າມັກຜັກອີ່ຕູ່ເນາະ ແຕ່ລະຄັ້ງຈະເກັບມັນໃສ່ໜ້ອຍໜຶ່ງ ເພື່ອເພີ່ມຄວາມຫອມ. ຜັກມ້າ ຜັກສົ້ມຫຸບຫາບ ຜັກອີ່ຕູ່ ໃສ່ຜັກລົງໄປ. ອາຫານເຊົ້າຂອງຂ້າພະເຈົ້າຖືວ່າສຳເລັດເນາະ ບໍ່ມີເຂົ້າ ແລະ ນ້ຳຕານ.